ເຮົາມື້ນີ້ຄືແບບວ່າດຸເດືອດ ມາຢືນຢູ່ທາງນ້ຳໄດ້ ເຢັນເລີຍ. ເອີເນາະ ເຢັນຈົນໜາວເລີຍໄດ໋ນີ້ເນາະ. ສຳລັບຕອນນີ້ຖືວ່າພວກເຮົາຍັງຢູ່ກັບບັນຍາກາດຂອງເມືອງວັງວຽງ. ຕອນນີ້ເຮົາຢູ່ແຄມນ້ຳຊອງ. ຮູ້ສຶກວ່າແກງເຊົ້າພວກເຮົາຢູ່ກັບທຳມະຊາດຫຼາຍ ແຕ່ວ່າມື້ນີ້ນີ້ເຮົາຈະໄປໃສແດ່? ລ່ອງເຮືອ. ແມ່ນແລ້ວ ເນາະ. ເຂົາເຈົ້າຮ້ອງຫຍັງລ່ອງເຮືອນີ້? ຄາຍັກ. ຄາຍັກ ເອີ ເຂົາເຈົ້າຮູ້ເບິດ ເຮົາເສີຍ. ອ່ະ ໄປລຸຍເລີຍ ໄປລຸຍເລີຍ ບໍ່ຍາວ. ໄປເລີຍ ໄປເລີຍ. ສຳລັບທຣິບການລ່ອງເຮືອມື້ນີ້ ຮູ້ສຶກວ່າມ່ວນມັນຫຼາຍເນາະ ຊຸມໂມ. ແມ່ນຫຼາຍ ຊຸມໂມພາຍເຮືອມາຈັບປາກິນຫຼາຍໆໂຕ. ໂອ້ ຈັບອຽນພ້ອມ. ແມ່ນແລ້ວ ແລະສຳລັບ EP ຕໍ່ໄປ ພວກເຮົາຊິມີກິດຈະກຳອີ່ຫຍັງ ຢ່າລືມຕິດຕາມພວກເຮົາເດີ ແກ້ງຊາໂຊໄຊ ບາຍບາຍ. ສະບາຍດີ, ມື້ນີ້ຂຽດຊິມາກັບເຂົ້າກົງ ເອີຍ ບໍ່ແມ່ນ, ມື້ນີ້ຂຽດຊິມາສຳພາດເນັດໄອດອລເນາະ. ຢາກຮູ້ວ່າເປັນໃຜ? ຢາກຮູ້ກໍໄປຮັບຊົມພ້ອມກັນເລີຍ. ນຳມາ ນຳມາ. ແລະໃນຕອນນີ້ເນາະ ພວກເຮົາກໍມາຢູ່ກັບເນັດໄອດອລເນາະ, ກໍຢາກໃຫ້ເນັດໄອດອລນັ້ນແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັນເລີຍ. ກ່ອນອື່ນສະບາຍດີກັນກ່ອນເດີ. ມີໃຫຍ່ ເພັດປະເສີດ ສີສົມຫວັງ ເນາະ. ອ້າຍມີໃຫຍ່, ອັນຂຽດແບບຢາກຮູ້ວ່າເປັນຫຍັງແຟນຄລັບຄືແບບຕິດຕາມອ້າຍມີໃຫຍ່ຫຼາຍແທ້ຫັ້ນນະ? ຕິດຕາມຜ່ານທາງໂລກໂຊຊຽວເນາະ, ໂລກອອນລາຍ ກໍຄືຈະແມ່ນເຟສບຸກ. ທີ່ສຳຄັນກໍຈະແມ່ນໃນເລື່ອງຂອງການອັດຄລິບວິດີໂອ, ວ່າຈະເປັນການຮ້ອງເພງບໍ, ເປັນການໂຄເວີຈັ່ງຊີ້, ແລ້ວກໍຍັງມີການເຮັດຄລິບ ເປັນຄລິບຕະຫຼົກ ຫຼືວ່າຄລິບແບບໄດ້ອອກໄປໃນແນວແບບວ່າສອດແຊກໃຫ້ເຫັນເຖິງສັງຄົມໃນປັດຈຸບັນນີ້ຊີ້. ແລະໜຶ່ງໃນນັ້ນນະແມ່ນຂຽດແນ່ນອນທີ່ເປັນແຟນຄລັບອ້າຍມີໃຫຍ່. ແນ່ນີ້ ເນາະ. ແລ້ວຂຽດກໍຢາກຮູ້ວ່າແບບໜ້າອ້າຍມີໃຫຍ່ແບບຄຸ້ນໆຊີ້ນະ, ແບບເຄີຍເຮັດວຽກກ່ຽວກັບວົງການບັນເທີງມາກ່ອນບໍ່ ຫຼືຈັ່ງໃດ? ອໍ ເນາະ. ຖ້າຫາກວ່າໃຜທີ່ວ່າຍັງເຄີຍເຫັນເນາະ ກໍຊິຮູ້ວ່າມີໃຫຍ່ເຄີຍເປັນນັກຮ້ອງມາກ່ອນ. ນອກຈາກເປັນນັກຮ້ອງ ເມື່ອກ່ອນເປັນບອຍແບນເດ້. ບອຍແບນ ແມ່ນເພງທີ່ແບບວ່າຂ້ອຍບໍ່ແຄແມ່ນບໍ່? ແມ່ນແລ້ວ ເຫັນບໍ່ ຂຽດເປັນແຟນຄລັບອ້າຍມີໃຫຍ່. ແລ້ວກະຍັງເປັນ ຫຼັງຈາກນັ້ນກະຜ່ານມາກໍຄືຈະເປັນພິທີກອນປະຈຳລາຍການເພງ. ຢູ່ທາງຊ່ອງໃດເນາະ? ກໍຄືສະຖານີໂທລະພາບ MV ລາວຊ່ອງ 5 ລາຍການເພງຝ່າຍຫຼາຍຊ່ອງ. ໂອເຄ ແລ້ວກະສຸດທ້າຍນີ້ຢາກໃຫ້ອ້າຍມີໃຫຍ່ຫັ້ນນະ ຝາກຜົນງານໃຫ້ກັບແຟນເພງ ຫຼືວ່າແຟນຄລັບຂອງອ້າຍມີໃຫຍ່. ເຈົ້າ ເຈົ້າ ກະຂໍຝາກໄວ້ແລ້ວກັນເດີ ສຳລັບ ໜຶ່ງກໍຄືແມ່ນລາຍການໂທລະພາບ ເປັນລາຍການຝ່າຍຫຼາຍຊ່ອງສະເປຊຽວ ແລ້ວກະຝ່າຍຫຼາຍຊ່ອງມິວສິກໂຊນ ເປັນລາຍການດຽວກັນ ແຕ່ວ່າມີສອງຮູບແບບ ກໍຄືອອກອາກາດສົດເປັນປະຈຳທຸກໆວັນພະຫັດ ແລະກະວັນເສົານັ້ນແຫຼະ ເວລາ 18 ໂມງເຖິງ 19 ໂມງ ທາງສະຖານີໂທລະພາບ MV ລາວຊ່ອງ 5 ກໍເຊັ່ນມີໃຫຍ່ ແລະກະນ້ອງໜູນາຈັດລາຍການຄູ່ກັນ. ແລ້ວກະອີກຊ່ອງທາງໜຶ່ງກໍຄືເປັນທາງໂຊຊຽວມີເດຍ ກໍຄືເປັນເຟສບຸກ ເຟສບຸກກໍຄືພິມໄປເລີຍ ມີໃຫຍ່ ສີສົມຫວັງ ກໍຄື M EE YAI ຍາວາງ S MISOMVANG ແລະ ສຳລັບ Instagram ກໍຄືໝີໃຫຍ່ MEEYAI ເດີ ເນາະ. ນັ້ນກໍແມ່ນຊ່ອງທາງທີ່ຈະຕິດຕໍ່ຫາທາງອ້າຍໝີໃຫຍ່. ເຈົ້າ ໃຜທີ່ເປັນແຟນຄລັບກໍຢ່າລືມໄປຕິດຕາມລາວໄດ້ເດີ. ຂຽດກໍມີຂອງກິບເຊັດເລັກໆນ້ອຍໆໃຫ້ ໜ້າຮັກ ໜ້າຮັກໃຫ້ກໍຄືເປັບຊີ. ຂອບໃຈ ຂອບໃຈຫຼາຍເນາະ. ໂອ້ຍ ໃຈໃຫຍ່ໃຈດີແທ້. ສຸດທ້າຍນີ້ກໍຢາກໃຫ້ອ້າຍໝີໃຫຍ່ນັ້ນຝາກໃຫ້ກັບແຟນໆ ທີ່ແບບວ່າຕິດຕາມອ້າຍໝີໃຫຍ່ ແບບຊ່ວງນີ້ ເຈົ້າ ຊ່ວງໄລຍະເສັງ. ອໍ ແລ້ວສຳລັບນ້ອງໆ ທ່ານໃດທີ່ວ່າຍັງຢູ່ໃນໄລຍະຂອງການສອບເສັງຢູ່ ກະຢາກໃຫ້ພາກັນຕັ້ງໃຈເດີ ເພາະວ່າການສອບເສັງນີ້ຖືວ່າເປັນການວັດລະດັບຄວາມຮູ້ຂອງເຮົາ ແລ້ວກະເຮັດໃຫ້ພວກເຮົາສາມາດທີ່ຈະກ້າວຕໍ່ໄປນຳອີກໄດ້. ຖ້າຫາກວ່າບໍ່ມີການຕັ້ງໃຈຈັ່ງຊີ້ ອາດຈະເຮັດຜົນຄະແນນນີ້ຕົກລົງ. ແລ້ວມື້ນີ້ຂຽດ ແລະ ອ້າຍໝີໃຫຍ່ກໍຕ້ອງຂໍລາໄປກ່ອນ. ບາຍບາຍ.